ຄລິບນີ້ກໍຈະມາສອນການໃຊ້ແອັບໃນການເກັບຫຼຽນບິດຄອຍຫັ້ນ. ກ່ອນອື່ນເຮົາຕ້ອງຕິດຕັ້ງແອັບຕົວນັ້ນໃສ່ໃນໂທລະສັບເຮົາກ່ອນ ຫຼືວ່າໃຜບໍ່ຢາກຫຼິ້ນໃນໂທລະສັບກະໄປໂຫຼດບລູສະແຕັກມາຫຼິ້ນໂລດ. ບລູສະແຕັກກໍຄືນີ້ແຫຼະ ເປັນໂລໂກ້ແດງໆ ເປັນຮູບໄອຄອນແດງໆ ສີຂຽວ ສີແດງ ສີຟ້ານີ້. ພະຍາຍາມໄປໂຫຼດເອົາຕົວນີ້ມາໃຊ້ເດີ ບລູສະແຕັກ. ນີ້ ຕົວນີ້. ຄີເວີດຄືຕົວນີ້ ເອົາຕົວຮູດ ຮູດແລ້ວ ແລ້ວກະຕິດຕັ້ງອອບລາຍໄດ້. ເມື່ອໄປຊອກໂຫຼດນຳເວັບໃດເວັບໜຶ່ງແລ້ວ ແລ້ວກະຕິດຕັ້ງທຳມະດາຫັ້ນແຫຼະ ຫຼືວ່າຖ້າເອົາໂຕຮູດບໍ່ໄດ້ ກະເອົາໂຕຕິດຕັ້ງທຳມະດາກໍໄດ້. ເປັນຫຍັງຈຶ່ງເອົາໂຕຮູດ? ເພາະບາງທີອາດຈະໃຊ້ໂປຣແກຣມແຮັກໄດ້. ເມື່ອເປີດມາກະຊິເປັນໜ້າຕາຈັ່ງຊີ້ ກະ all app ແອັບທີ່ຈະແນະນຳໃຫ້ເກັບກະນີ້ເດີ ແອັບຕົວນີ້ ຕົວສີແດງໆນີ້. ແຕ່ຖ້າໃຜບໍ່ມີກະໄປໂຫຼດຢູ່ເວັບນີ້ກໍໄດ້. ເວັບນີ້ ເມື່ອເຂົ້າມາແລ້ວກະນີ້ແຫຼະ ພິມຄຳວ່າຟຣີບິດຄອຍ. ຍົກຕົວຢ່າງວ່າເຈົ້າຊິໂຫຼດແອັບຕົວນີ້ເນາະ ເຈົ້າກະຄລິກໃສ່ມັນ. ເມື່ອເຂົ້າມາໜ້ານີ້ແລ້ວ ກະໃຫ້ເຮົາຄລິກໃສ່ທີ່ດາວໂຫຼດນີ້. ເມື່ອມາຮອດໜ້ານີ້ເນາະ ມັນຈະແລ່ນດາວໂຫຼດເຮົາເອງ. ຖ້າມັນຍັງບໍ່ດາວໂຫຼດ ໃຫ້ເຮົາຄລິກໃສ່ບ່ອນນີ້ ມັນບອກວ່າ if the download don't start and ແລ້ວກະຄລິກ here ນີ້ ມັນບອກ. ເມື່ອມັນດາວໂຫຼດ ມັນຈະມາຢູ່ນີ້ເນາະ. ຖ້າຫາກວ່າດາວໂຫຼດແລ້ວແລ້ວ ສົມມຸດເນາະ ສົມມຸດວ່າດາວໂຫຼດແລ້ວແລ້ວ ເຮົາກໍກົດທີ່ສະແດງທັງໝົດ. ອັນນີ້ໃຊ້ກັບບຣາວເຊີຕົວນີ້ເດີ ຂອງໂຄຣມນີ້. ບໍ່ກົດເຂົ້າມາຕົວນີ້ກໍໄດ້ ຫຼືວ່າກົດເຂົ້າມາກໍໄດ້ ແລ້ວກະນີ້ແຫຼະ ສະແດງໃນໂຟນເດີນີ້ ຄລິກທີ່ຕົວນີ້ ມັນກໍຈະຂຶ້ນໂຟນເດີໃຫ້ເຮົາ. ເຮົາກໍເລືອກແອັບທີ່ດາວໂຫຼດມານີ້ເນຍ ມັນຈະເປັນຈັ່ງຊີ້ເນາະ ຊື່ແອັບ ຫຼັກໆມັນຈະຂຽນວ່າ APK ນີ້ ສັງເກດ ກະດຶງ ຄລິກໃສ່ນີ້ ແລ້ວກໍດຶງມາໃສ່ບລູສະແຕັກ ດຶງລາກມາໃສ່ ແລ້ວກໍປ່ອຍ. ສຳລັບວິທີຕິດຕັ້ງ ມັນກໍຈະທຳການຕິດຕັ້ງໃຫ້. ກະຄັນມັນຂຶ້ນອັນນີ້ແປວ່າຕິດຕັ້ງສົມບູນ. ເປີດແອັບຂຶ້ນມາ. ໜ້າແອັບນີ້ເດີ ຮູບຕົວນີ້ ໄປຫາໂຫຼດເອົາ. ເມື່ອກີ້ບໍ່ໄດ້ເອົາວິທີຕິດຕັ້ງໃຫ້ເບິ່ງເນາະ ເພາະວ່າມັນຈະຍາວ ຄັນວ່າສອນຕິດຕັ້ງເບິດທຸກແອັບ. ຕິດຕັ້ງແອັບກະມີແຕ່ທຳມະດາທຳມະດາໜຶ່ງ ບໍ່ມີຫຍັງຍາກ. ກະ ຄັນເຮົາຍັງບໍ່ໄດ້ສະໝັກ ເຮົາກໍກົດນີ້ sign in sign up ໃສ່ອີເມວ ໃສ່ພາສເວີດ ຢືນຢັນພາສເວີດ ກົດ create ເຂົ້າໄປ. ສົມມຸດວ່າ sign up ຊະ ເອົາຕົວໃໝ່ເລີຍເນາະ. ດຽວຄົນທີ່ບໍ່ຮູ້ຈະບໍ່ຮູ້ເຮັດ ຄົນທີ່ບໍ່ຮູ້ເລື່ອງໄອທີຫຼາຍຈະບໍ່ຮູ້ເຮັດ. ເຮົາກໍພິມເມວເຂົ້າໄປ ແລ້ວກໍພາສເວີດ. ກົດ create. ເມື່ອກົດຕົວນີ້ແລ້ວເນາະ ກໍກັບມາໜ້າເກົ່າ sign in ແລ້ວກໍໃສ່ອີເມວເຮົາ. ຕົວນີ້ມັນຖາມວ່າ ເຮົາຊິໂຫຼດເກມຕົວນີ້ມັນມາຫຼິ້ນຕໍ່ບໍ່? ແຕ່ວ່າເຮົາໂຫຼດມາແລ້ວເນາະ ບໍ່ຫຼິ້ນກໍໄດ້ ກົດອອກ ຄູນອອກໂລດ. ອັນນີ້ແມ່ນໜ້າ account ມັນກໍຈະບອກອີເມວ ອັນນີ້ກໍຈະບອກກະເປົາໄວ້ເກັບ ກະເປົາ ອັນທີ່ຢູ່ກະເປົາ ອັນຫຍັງກໍ ບິດຄອຍຂອງເຮົາ ເຮົາກໍຄລິກໃສ່ນີ້ ຄັນເຮົາຊິປ່ຽນຫັ້ນນະ ແລ້ວກໍພິມ ຫຼືວ່າ copy ມັນໃສ່ເລີຍ ແລ້ວກໍກົດ confirm. ແອັບຕົວນີ້ມັນຈະເປັນແອັບໂຄສະນາ. ເມື່ອຄົບ ມັນບອກໃຫ້ຖ້າອີກ 18 ນາທີເນາະ ຂອງແອັດມິນ. ເມື່ອຄົບ 18 ນາທີ ມັນກະຈະມີປຸ່ມໃຫ້ຄລິກເຂົ້າໄປເບິ່ງໂຄສະນາໄດ້. ທຸກໆຄັ້ງທີ່ເຮົາເບິ່ງໂຄສະນານະ ມັນກໍຈະແຈກບິດຄອຍໃຫ້ເຮົາ ແລ້ວມັນກໍຈະມາລວມຢູ່ຫ້ອງນີ້. ກໍຄືເຮົາຈະຫຼິ້ນໄດ້ສາມແອັບ ໂດຍສາມແອັບຈະຈ່າຍເຂົ້າກະເປົາດຽວກັນ. ຍອດລວມຂອງສາມແອັບແມ່ນຍອດລວມຂອງຕົວດຽວກັນ. ສຳລັບແອັບນັ້ນກະມີເທົ່ານັ້ນແຫຼະ. ແອັບຕໍ່ໄປ ແອັບຕົວນີ້ ແອັບຕົວນີ້ກໍຄືກັນ ຫຼັກການດຽວກັນ. ກະຫຼັງຈາກເຮົາສະໝັກເນາະ ກະນີ້ແຫຼະ sign in ແລ້ວກໍໃສ່ອີເມວ ໃສ່ພາສເວີດເຮົາ. ສຳລັບເວັບນີ້ກະໃຫ້ເຮົາເລືອກເອົາຕົວເລກໃດຕົວເລກໜຶ່ງຈາກ 10 ໂຕ ຫຼືວ່າກົດຕົວນີ້ເລີຍກໍໄດ້. ມັນກໍຈະເລືອກໃຫ້ເຮົາໂອໂຕ້ ແລ້ວເຮົາກໍກົດເພນີ້ ມັນກໍຈະຂຶ້ນໂຄສະນາໃຫ້ເຮົາ 24 ວິ ເບິ່ງໂຄສະນາຈົນຈົບ ແລະມັນກະຈະຫຼິ້ນໄດ້ວ່ານັ້ນນະ. ແລ້ວກະກົດເຄື່ອງໝາຍຄູນຢູ່ນີ້ອອກ ແລ້ວມັນກໍຈະແລ່ນໄປເລື້ອຍໆ ວ່າມັນຈະຖືກຕົວເລກທີ່ເຮົາໝາຍບໍ່. ຄັນຖືກໜ້ອຍກໍໄດ້ຄະແນນໜ້ອຍ. ຄັນເຮົາຊິບໍ່ເອົາຕົວນີ້ ເຮົາກໍກົດ try again ມັນຈະຫຼິ້ນໄດ້ສາມຄັ້ງ ຫຼິ້ນໄດ້ສາມຕາ. ເມື່ອຄົບສາມຕາແລ້ວ ມັນກໍຊິໃຫ້ເຮົາຖ້າ 30 ນາທີນີ້ແຫຼະ ແລ້ວກໍກົດຮັບເອົາເນາະ ຄັນເຮົາພໍໃຈສຳລັບຄະແນນຕົວນັ້ນແລ້ວ. ແຕ່ຂ້ອຍຊິເຮັດໃຫ້ເບິ່ງແຕ່ເທົ່ານີ້ແຫຼະ. ນະ ເງິນກໍຈະມາຂຶ້ນຢູ່ນີ້. ວິທີຈັດການກະເປົາກໍແນວດຽວກັນ ຕົວນີ້ ໃສ່ອີເມວ ແລ້ວກະທີ່ຢູ່ກະເປົາເຮົາ. ແອັບນີ້ກະມີພຽງແຕ່ເທົ່ານີ້. ຕໍ່ໄປແອັບຕົວນີ້. ສຳລັບແອັບນີ້ ວິທີສະໝັກ ແລະກະລັອກອິນກະຄືກັນ ເພາະວ່າມັນພັດທະນາມາຈາກກຸ່ມນັກພັດທະນາດຽວກັນ. ວິທີຫຼິ້ນກະກົດສະປິນ ມັນກະຈະໝູນເອົາຕົວເລກຕົວນີ້ ຄັນໄດ້ຫຼາຍກະຄືໄດ້ບິດຄອຍຫຼາຍ. ຕົວນີ້ເປັນຫົວໜ່ວຍໃຫຍ່ຂອງບິດຄອຍເດີ ເຂົາເຈົ້າໄລ່ເປັນຊາໂຕຊິ. ແລ້ວລະມັນກະຈະໝູນ ເວລາມັນຂຶ້ນໂຄສະນາ ວິດີໂອໂຄສະນາຫຍັງມາໃຫ້ເນາະ ແລ້ວລະຕົວນີ້ມັນກະຈະໝູນຄືຈັ່ງຊີ້. ແລ້ວກະກົດຮັບເອົາ. ຕົວນີ້ກະຫຼິ້ນໄດ້ສາມຄັ້ງ ເມື່ອຫຼິ້ນຄົບສາມຄັ້ງລະ ມັນກະຈະໃຫ້ເຮົາຖ້າ 30 ນາທີ ຈຶ່ງກັບມາຫຼິ້ນໄດ້ອີກ. ສຳລັບການຖອນເນາະ ການຖອນລະແມ່ນຄລິກໃສ່ຮູບອັນຕົວນີ້ ຕົວເງິນນີ້. ການຖອນມັນຈະບອກວ່າຈະຖອນໃຫ້ 20,000 ຖ້າຂອງເຮົາເນາະ ມີຕັ້ງແຕ່ 20,000 ຂຶ້ນໄປ 20,000 ຊາໂຕຊິຂຶ້ນໄປ ມັນຈະຈ່າຍໃຫ້ກະເປົາເຮົາໂດຍກົງເລີຍໃນມື້ວັນຈັນບໍ ໃນເວລາເທົ່ານີ້. ກະມີເທົ່ານັ້ນ ຫຼັກໆກະຈະຣີວິວໃຫ້ແຕ່ສາມແອັບນີ້ ສ່ວນວ່າແອັບອື່ນກະມີຄືກັນ. ດຽວຈະມາບອກແອັບອື່ນ ແຕ່ວ່າກ່ອນອື່ນກະໄປໂຫຼດແອັບຕົວນີ້ມາກ່ອນແຫຼະ ນີ້ GM Speed Time. ອີກແອັບໜຶ່ງເປັນແອັບ Free BTC ນີ້ ແຕ່ວ່າແອັບນີ້ແອດມິນເຄີຍຫຼິ້ນແລ້ວ ແຕ່ວ່າມັນບໍ່ໂອນໃຫ້ ບໍ່ຮູ້ວ່າສາເຫດອາດຈະຍ້ອນແອດມິນແບບໄປແປງຕົວເລກມັນບໍ່. ດຽວລອງໂຫຼດໄປຫຼິ້ນເບິ່ງ ຄັນມັນໂອນໄດ້ກະເປັນອັນໃດກະແຈ້ງແອດມິນ ແອດມິນກະຖອນເທື່ອໜຶ່ງ ຖອນຫຼາຍເທື່ອ. ເປັນຫຍັງຄືວ່າຖອນບໍ່ໄດ້ຂອງແອດມິນ ດຽວຊິບອກວ່າແອດມິນເຮັດແນວໃດມັນເລີຍຖອນບໍ່ໄດ້. ແຕ່ວ່າຄັນພວກເຈົ້າໄປຫຼິ້ນແບບປົກກະຕິອີ່ຫຍັງຫັ້ນນະ ມັນໜ້າຈະຖອນໄດ້. ເມື່ອເຂົ້າມາມັນກໍຈະມີປຸ່ມໃຫ້ກົດຮັບຢູ່ນີ້. ທຸກໆຄັ້ງທີ່ກົດຮັບມັນຈະມີໂຄສະນາມາໃຫ້ເຮົາເບິ່ງ. ແລ້ວມັນກະຈະບອກຕົວນີ້ ກົດຮັບເອົາໂລດ. ຈະສັງເກດວ່າເງິນຢູ່ນີ້ມັນຈະຂຶ້ນ. ອັນນີ້ກໍຈະເປັນຊ່ອງທາງຮັບທາງອື່ນ ເປັນຮູບໝວດນີ້. ຕົວນີ້ມັນຍັງຫຼິ້ນບໍ່ໄດ້ເທື່ອ ບອກກັບຄືນ. ຮູບຕົວນີ້ກະລັກສະນະຄ້າຍໆກັນ ແບບມັນຈະມີໂຄສະນາໃຫ້ໄປເບິ່ງ ແລ້ວກໍມີເກມຕົວອື່ນຊ້ອນຢູ່ໃນເກມ ຊ້ອນກັນຢູ່ກັບແອັບຕົວນີ້. ເວລາເຮົາຫຼິ້ນເຮົາກໍຈະໄດ້ຊາໂຕຊິນີ້ເພີ່ມ. ແຕ່ຕອນນີ້ BlueStacks ແອດມິນມີບັນຫາ ມັນຊ້າຫຼາຍ ເຂົ້າໄປບໍ່ໄດ້. ມີແຕ່ຊິອະທິບາຍຄືແນວນີ້ ຫຼືວ່າໃຜບໍ່ເຂົ້າໃຈກະລອງໄປຫາຂໍ້ມູນຕື່ມວ່າແອັບຕົວນີ້ແຫຼະ. ຕົວນີ້ຈະເປັນຕົວຊື້ເວລາ ກໍຄືຕົວນີ້ຈະໃຊ້ໄດ້ 2 ຊົ່ວໂມງ ຄື 10 ນາທີ ຈະຮັບ 1,000 ຊາໂຕຊິເນາະ. ເວລາຊື້ 10 ນາທີ ຮັບໄດ້ເທື່ອໜຶ່ງ 10 ນາທີມັນຈະເຄມໄດ້ເທື່ອໜຶ່ງ. ເມື່ອກີ້ເປັນ 20 ປາຍນາທີ 30 ນາທີແມ່ນບໍ່? ແຕ່ທີ່ແອດມິນຖອນອອກໄປບໍ່ໄດ້ຍ້ອນຫຍັງ? ດຽວເຮັດໃຫ້ເບິ່ງ. ອາດຈະເປັນມາຈາກຕົວນີ້ ແອດມິນໃຊ້ແອັບຕົວນີ້ແຫຼະມາຊ່ວຍ. ມີແຕ່ພວກເຈົ້າໄປຫຼິ້ນແລ້ວກໍບໍ່ຕ້ອງມາໃຊ້ແອັບນີ້ຊ່ວຍເນາະ. ດຽວຈະກົດສະຕາດໃຫ້ເບິ່ງ. ຈະສັງເກດເຫັນວ່າເວລາມັນຈະ ເຫັນບໍ່ ມັນຈະແລ່ນໄວຂຶ້ນ ຫຼັງຈາກແອດມິນໃຊ້ແອັບເມື່ອກີ້ນີ້. ເພາະວ່າເຮັດອັນນີ້ແຫຼະ ກໍຄືໂກງມັນຫັ້ນນະ. ແອດມິນເລີຍເກັບໄດ້ໄວ ແລະ ລະບົບມັນອາດຈະຮູ້ວ່າມີຄົນໂກງ ຫຼືວ່າມີຄົນແຮັກມັນຊີ້ນະ ມັນກໍເລີຍບໍ່ໄດ້ ແອດມິນກໍເລີຍຖອນອອກ ຖອນອອກແລ້ວມັນບໍ່ໂອນໃຫ້. ອັນນີ້ວິທີໜຶ່ງທີ່ແອດມິນເຮັດ. ແຕ່ຖ້າໃຜໃຊ້ແຕ່ໂຕໂກງເວລາຢ່າງດຽວ ໜ້າຈະເກັບໄດ້ ແຕ່ແອດມິນໃຊ້ສອງອັນຄວບກັນເລີຍນະ ແບບມື້ດຽວຖອນໄປຕັ້ງວ່າ 1 ລ້ານນະ ຊາໂຕຊິເນາະ. ຮອດນີ້ແລ້ວ ແລ້ວກະກົດຮັບຊີ້ ບໍ່ເງິນມັນກະຈະຂຶ້ນ. ອີກແອັບໂຕໜຶ່ງແມ່ນ ແມ່ນໂຕນີ້ ເກມແຮັກເກີນີ້. ເວລາເປີດມາແລ້ວ ເຮົາກະພັບໄວ້ກ່ອນ ມັນຈະມາຢູ່ນີ້ ກະເຂົ້າມາທີ່ເກມ. ສັງເກດເງິນເນຍ ຈະມີຢູ່ 6950 ເນາະ. ແອດມິນຊິລອງເສີດເບິ່ງ ກະຂຽນເຂົ້າໄປ 6950 ກະເອົາຕົວເລກເຂົ້າໄປເນາະ ຕົວຢ່າງແອດມິນຢາກໄດ້ຈັກ ຢາກໄດ້ຈັກປະມານ 1 ລ້ານຊະ ແລ້ວກະກົດໂມດິຟາຍ ກົດ ແລ້ວກໍກົດຮັບໂຕນີ້ ໂຕນີ້ຍັງມີເທົ່ານີ້ເດີ ເຫັນບໍ່? ກົດຮັບປຶບ ເຫັນບໍ່? ເງິນມັນຂຶ້ນມາ 1 ລ້ານເລີຍ ແລ້ວແອດມິນກໍກົດຖອນ ມັນກໍຈະຫັກລົງ ກົດຖອນອີກມື້ໜຶ່ງ. ທີແລກມື້ນັ້ນແອດມິນບໍ່ໄດ້ເບິ່ງ ຄືແບບຕົວເລກຂຶ້ນແລ້ວກົດ ກົດ ກົດ ກົດຢ່າງດຽວ ຕົວເລກມັນລົງຫຼາຍບາດດຽວນະ ແລ້ວແບບຫຼິ້ນບໍ່ຮອດມື້ ແລ້ວເຂົາເຈົ້າກໍຮູ້ເລີຍວ່າຢູເຊີນີ້ໂກງ. ຄັນວ່າໃຜຄິດຈະໃຫ້ໂກງຄືແອດມິນຫັ້ນນະ ແບບແຮັກເອົາຫັ້ນນະ ກໍເຮັດໃຫ້ມັນນຽນໆເນາະ ດຽວເຂົາເຈົ້າຈັບໄດ້ ເຂົາເຈົ້າຈະບໍ່ໂອນໃຫ້. ສຳລັບໃຜທີ່ຢາກເຮັດແນວນີ້ ອີກແອັບໜຶ່ງຢາກແນະນຳໃຫ້ ອີກແອັບໜຶ່ງ ຖ້າໃຜຕິດຕັ້ງໂຕນີ້ບໍ່ໄດ້ ແຕ່ໂຕນີ້ຂໍ້ດີຄືມັນໃຊ້ແອັບໄວ້ແຮັກໄດ້ ແຕ່ໂຕນີ້ນີ້ໃຊ້ແອັບໄວ້ແຮັກບໍ່ໄດ້ ໃຊ້ໂຕນັອກນີ້ ກໍເປີດໂຕນີ້ຂຶ້ນມາ ກະຖ້າໃຫ້ມັນໂຫຼດ. ສຳລັບວິທີຕິດຕັ້ງແອັບນີ້ ຫຼືວ່າດາວໂຫຼດ ກະໄປຫາໃນເນັດເນາະ ເສີດຄຳນີ້ໄປ How to download ຫຼືວ່າວິທີດາວໂຫຼດ ຂຽນເປັນພາສາໄທກໍໄດ້ ຫຼືວ່າວິທີຕິດຕັ້ງ ກໍເຂົ້າໄປຄົ້ນຄວ້າ ເຂົ້າໄປຊອກຂໍ້ມູນເບິ່ງ ກໍງ່າຍໆ ບໍ່ມີຫຍັງຍາກສຳລັບແອັບນີ້ ສຳລັບໂປຣແກຣມຂອງນັອກແອັບນີ້ເນາະ. ສຳລັບໂຕນີ້ກະເຂົ້າມານີ້ ແລ້ວກະນີ້ແຫຼະ ໂຕນີ້ ຈອຍຣີວາດ ໃຊ້ນັອກແອັບນີ້ມັນຈະບໍ່ອືດເຄື່ອງປານໃດ ບໍ່ອືດຄອມປານໃດ ຫຼືວ່າໃຜຫຼິ້ນໃນໂທລະສັບເລີຍກໍໄດ້ ກໍດີຄືກັນ. ແລ້ວກໍກົດຮັບໂຕນີ້ ເອົາ ເງິນມັນກໍຈະຂຶ້ນຢູ່ນີ້. ອັນນີ້ຈະເປັນໝວດສະປອນເຊີຕ່າງໆ ອັນນີ້ກໍໄວ້ເບິ່ງວິດີໂອ ເວລາເບິ່ງວິດີໂອແລ້ວຄະແນນກໍຈະຂຶ້ນເນຍ. ອັນນີ້ແບບປະເພດຕິດຕັ້ງ ຄັນສະປອນເຊີໂຕນີ້ໜຶ່ງ ແບບເຮົາຕິດຕັ້ງແອັບ ເຮົາກໍຈະໄດ້ຄະແນນມາຂຶ້ນຢູ່ນີ້ໃຫ້. ອັນນີ້ກໍຈະເປັນແອັບ ເວລາເຮົາຕິດຕັ້ງມັນກໍຈະໄດ້ຄະແນນຂຶ້ນມາຄືຈັ່ງຊີ້. ມັນຈະລິງໄປຫາ Play Store ຫຼືວ່າ App Store ຂອງເຮົາຫັ້ນ. ກະມີແຕ່ເທົ່ານັ້ນ. ທີ່ເຫຼືອໝວດສະປອນເຊີໂຕອື່ນແມ່ນຈະແບບເຂົ້າໄປຫຼິ້ນເກມ ມັນຈະມີເກມໃຫ້ຫຼິ້ນນະ. ຫຼິ້ນເກມແລ້ວກໍຕ້ອງຊະນະຕາມເງື່ອນໄຂຂອງມັນ ແບບບາງເທື່ອບາງເກມກໍບອກວ່າຕ້ອງໄດ້ຮອດເລເວລ 2 ເດີ ຈຶ່ງຄ່ອຍໄດ້ເງິນ ຫຼືວ່າຕ້ອງຫຼິ້ນໄດ້ຄະແນນເທົ່ານີ້ເດີ ຈຶ່ງຄ່ອຍໄດ້ເງິນ. ສຳລັບໝວດສະປອນເຊີແອັບ 2 ແອັບ 3 ນີ້ ກໍຈະປະມານນັ້ນ. ຊິຮັບ ຄລິກໄປ ໂອ້ ໂຕນີ້ແມ່ນລະຫັດ ເອົາລະຫັດໂຕນີ້ຂອງ ລອງເອົາໂຄດໂຕນີ້ຂອງແອດມິນມາໃສ່ເບິ່ງເດີ. ມັນບອກວ່າ ຖ້າໝູ່ຂອງເຈົ້າເນາະ ເອົາລະຫັດໂຕນີ້ຫັ້ນນະໄປໃສ່ ເຈົ້າຈະໄດ້ຮັບຢູ່ 200 ຄອຍ ແມ່ນບໍ່? ລອງເອົາໂຕນີ້ຂອງແອດມິນມາໃສ່ເບິ່ງ ຫຼືວ່າໃຜສະໝັກແລ້ວ ຢາກໄດ້ 200 ກຣາມ ມີແຕ່ມາແຈ້ງແອດມິນ ດຽວແອດມິນຈະເອົາລະຫັດມາໃສ່ນີ້ ແລ້ວເອັນເຕີເຂົ້າໄປນະ ກໍຈະໄດ້. ໂຕນີ້ກໍຈະເປັນແຊເຂົ້າເຟສບຸກ ບອກເຂົ້າທະວິດເຕີອີກ ກໍຈະໄດ້ເທື່ອລະ 200 ຄອຍ. ສຳລັບ ແລກຂອງລາງວັນແມ່ນຈະມາແລກຢູ່ນີ້ ແຕ່ວ່າດຽວເບິ່ງກ່ອນ. ການສະໝັກກໍສະໝັກທຳມະດາ ກະເວລາສະໝັກກໍໃສ່ໂຄດຕົວນີ້ໃຫ້ແອດມິນໃສ່ໃນສ່ວນສະໜັບສະໜູນເນາະ ເພື່ອແອດມິນຈະໄດ້ຫຼຽນນຳ. ເນາະ ໂຄດຕົວນີ້ 3556001 ຊ່ວຍສະໜັບສະໜູນທາງເພຈແດ່. ກະໃຜບໍ່ໃຊ້ກໍບໍ່ເປັນຫຍັງເນາະ ບໍ່ໄດ້ບີບບັງຄັບ. ສຳລັບເວລາເຮົາໄດ້ຄົບແລ້ວ ເຮົາກໍມາແລກເອົານີ້. ເອົາ ນີ້ເດີ ແລກເອົາຂອງບິດຄອຍນີ້ 10 ໂດລາ ຕ້ອງມີ 8000 ຄະແນນນີ້ເນາະ 8000 ຄອຍ ຈຶ່ງມາແລກເອົາກິບກາດຕົວນີ້ໄດ້ ເອົາບິດຄອຍຢູ່ 10 ໂດລາ ຫຼືວ່າໃຜຢາກເອົາເປັນອັນອື່ນກໍໄດ້ ບໍ່ເປັນຫຍັງ ມີຫຼາຍອັນໃຫ້ແລກຢູ່ເນາະ. ສຳລັບແອັບນີ້ກໍມີແຕ່ເທົ່ານີ້ ດຽວຊິແຖມໃຫ້ອີກໂຕເກມຕົວໜຶ່ງ. ຕົວນີ້ມັນກັບເວັບນີ້ແຈກກັນ ແຕ່ມັນແຈກຜ່ານກະເປົາ Coinbase ຫຼືວ່າ Xapo ມັນບໍ່ໄດ້ແຈກເຂົ້າບລັອກເຊນເນາະ. ເວລາໄປເກັບເຂົ້າເວັບອື່ນ ຢູ່ເວັບອື່ນກໍຕ້ອງໄດ້ສຶກສາເບິ່ງວ່າມັນແຈກຜ່ານຊ່ອງທາງໃດ. ເວັບນີ້ມັນຍັງບໍ່ໄດ້ໂອນໃຫ້ແອດມິນ ເພາະວ່າມັນຈັບໄດ້ວ່າແອດມິນໃຊ້ບອດ ບອດຫຼິ້ນໂອໂຕ້ ແບບແອດມິນບໍ່ຫຼິ້ນເອງເນາະ ມີແຕ່ເປີດຄອມປະໄວ້ ແລ້ວກໍໃຫ້ມັນຫຼິ້ນເອງຫັ້ນນະ ແລ້ວທາງເວັບມັນຈັບໄດ້ ມັນເລີຍບໍ່ໂອນໃຫ້. ແຕ່ໃຜທີ່ຈະໄປຫຼິ້ນກະຫຼິ້ນເອງເນາະ ບໍ່ຕ້ອງໄປໃຊ້ບອດຄືແອດມິນ ຖ້າເວັບມັນຈັບໄດ້ຊີ້ແຫຼະ ຫຼິ້ນມາໄດ້ເທົ່ານີ້ມັນກໍບໍ່ໂອນໃຫ້. ໂອນຂັ້ນຕ່ຳມັນຕ້ອງແມ່ນ 30,000 ແບບນີ້ ຮູ້ສຶກວ່າຈະເປັນ 2 ທິດ ມັນຈະໂອນໃຫ້ເທື່ອໜຶ່ງ. ຂອງເວັບນີ້ຈະຫຼິ້ນຢູ່ໂທລະສັບເລີຍກໍໄດ້ ຖ້າໄດ້ຄະແນນລວມເທົ່ານີ້ ມັນຈະໄດ້ໂຕນີ້ ຖ້າໄດ້ເທົ່ານີ້ກໍໄດ້ຄະແນນ ໄດ້ຫຼຽນຢູ່ເທົ່ານີ້ ຖ້າໄດ້ຮອດນີ້ກໍໄດ້ຫຼຽນຢູ່ເທົ່ານີ້ ກໍຖືວ່າຫຼາຍເນາະ. ວິທີຫຼິ້ນກໍງ່າຍໆ ບໍ່ມີຫຍັງຍາກ ໄດ້ຍອດລວມທີ່ມັນເຄີຍຈ່າຍ ເຄີຍຈ່າຍຮອດ 6 ບິດພຸ້ນນະ. ອັນນີ້ແຕ່ປີ 2015 ນີ້ ນີ້ມັນກໍບອກວ່າຫຼິ້ນຈັ່ງໃດ ເຮົາ use your arrow key ບອກໃຫ້ຍ້າຍ ໃຫ້ໃຊ້ອັນໂຕຮູບລູກສອນຢູ່ຄອມຫັ້ນ ແລ້ວກະເອົາຕົວເລກທີ່ມັນຄືກັນສອງໂຕລວມເຂົ້າກັນ ລະມັນຈະເປັນອັນດຽວ ມັນບອກ. ຊື່ເກມມັນແມ່ນຊື່ໂຕນີ້ ລອງໄປຫາໃນເນັດເບິ່ງວ່າຫຼິ້ນແນວໃດ ຄັນໃຜຍັງບໍ່ເຂົ້າໃຈ. ໂອ້ ມັນບອກວ່າ for balance bigger ມັນຕ້ອງຫຼາຍກວ່ານີ້ ມັນຈະຖອນໃຫ້ ແຕ່ກີ້ມັນ 30,000. ຄັນໃຜຢາກຮູ້ເປັນຈັ່ງໃດ ເລື່ອງຄົນມັກຖາມຕື່ມກໍມາເບິ່ງຢູ່ FAQ ນີ້. ໂຕນີ້ກໍເປັນໂປຣໄຟລ໌ເຮົາ ວິທີສະໝັກກໍງ່າຍໆ ບໍ່ມີຫຍັງຍາກດອກ ອັນນີ້ນະ ສະໝັກທຳມະດາ ຄ້າຍໆກັບເວັບທີ່ເຄີຍພາສະໝັກຜ່ານມາຫັ້ນ. ຫຼັກການນີ້ແຫຼະ ຫຼັກໆຕ້ອງໃສ່ອີເມວໃຫ້ມັນຖືກ ແລ້ວກໍໃສ່ກະເປົາ ທີ່ຢູ່ກະເປົາໃຫ້ມັນຖືກໃນຂັ້ນຕອນການສະໝັກຫັ້ນ. ສຳລັບວິທີຫຼິ້ນເນາະ ກັບມາໜ້າເພຈເກມ ກະພະຍາຍາມເອົາຕົວເລກໃຫຍ່ໆມາຢູ່ທາງແກນ ແລ້ວເຮົາເລື່ອນໄປເບື້ອງຊ້າຍ ມັນກໍຈະເລື່ອນໄປເບື້ອງຊ້າຍ ຕົວເລກທຸກບລັອກຕ່າງໆກໍຈະມາເບື້ອງຊ້າຍໝົດເລີຍ ຄືຈັ່ງຊີ້ແຫຼະ ເຫັນບໍ່? ມາຈົນບໍ່ມີ ຈົນມັນເລື່ອນບໍ່ໄດ້ ແລ້ວເຮົາກໍເລື່ອນລູກສອນລົງລຸ່ມ ບລັອກຕ່າງໆກໍຈະເອົາເສັ້ນທາງລຸ່ມນີ້ເປັນຫຼັກ ມັນກໍຈະເລື່ອນລົງຈັ່ງຊີ້. ແລ້ວ 8 ກັບ 8 ເຫັນບໍ່? 8 ກັບ 8 ຖ້າແອດມິນເລື່ອນລູກສອນຢູ່ຄອມຫັ້ນນະ ໄປເບື້ອງຂວາ ເອົາຈັ່ງຊີ້ຊະ ຄັນເວົ້າແລ້ວມັນຊິບໍ່ເຫັນພາບເນາະ ດຽວແປັບໜຶ່ງ. ຖ້າແອດມິນເລື່ອນລູກສອນໄປເບື້ອງຂວາ ຕົວບລັອກຕ່າງໆຢູ່ນີ້ ມັນຈະຍຶດແກນຕົວນີ້ເປັນຫຼັກ ແກນເບື້ອງຂວານີ້ເປັນຫຼັກ ມັນຈະເລື່ອນມາທາງນີ້. ແລ້ວຕົວ 8 ກັບ 8 ນີ້ມັນບລັອກດຽວກັນ ຕົວເລກດຽວກັນ ມັນຈະລວມກັນ 2 8 ກັບ 16 ເນາະ ຕົວນີ້ຈະລວມກັນບໍ່ໄດ້ເທື່ອ. ເນຍ ມັນຈະເປັນຈັ່ງຊີ້ ເຫັນບໍ່? ເດ້ ມັນຈົນບໍ່ມີຕົວລວມແລ້ວ 2 ກັບ 2 ລວມກັນໄດ້ ເຮົາກໍເລື່ອນໄປເບື້ອງຂວາ ເພື່ອໃຫ້ 2 ຕົວນີ້ຍ້າຍມາເບື້ອງນີ້ ເພື່ອຈະມາລວມກັບຕົວນີ້ ກໍຈະເປັນປະມານນີ້. ສຳລັບຄລິບນີ້ກະມີພຽງແຕ່ເທົ່ານີ້ແຫຼະ. ດຽວຈະເຮັດອີກສອງຄລິບ ວິທີສອນເກັບຊາໂຕຊິ ເກັບຫຼຽນບິດຄອຍ ແລ້ວກະຊິໄປພາເຂົ້າສູ່ການລົງທຶນຕໍ່. ກະຈະບໍ່ໄດ້ເຮັດໝົດຫຼາຍ. ຖ້າໃຜຢາກໄດ້ຂໍ້ມູນເພີ່ມຕື່ມກະໄປຫາໃນເນັດ ໄປຫາໃນເນັດໄດ້ວ່າ ວິທີເກັບຫຼຽນຟຣີເຮັດຈັ່ງໃດຈັ່ງໃດ. ແຕ່ແອດມິນຈະສອນເປັນແນວທາງຄ່າວໆໃຫ້ ຄືຄລິບຜ່ານມາແຫຼະ. ໃຜຍັງບໍ່ໄດ້ເບິ່ງກະໄປເບິ່ງເນາະ ໄປສຶກສາເບິ່ງວ່າເຮົາຈະເກັບແນວໃດ.